ກາບສະບາຍດີ ສະບາຍດີຄັບພີ່ນ້ອງ, ມື້ນີ້ກະຍິນດີເຂົ້າສູ່ຊ່ອງນ້າບ່າວອຸດົມໄຊຕາມເຄີຍ, ເຊິ່ງວ່ານ້າບ່າວອຸດົມໄຊກະຊິພາພີ່ນ້ອງເຮົາມາຕິດຕາມຊົມເນາະພີ່ນ້ອງເນາະ, ກະຄືຊິພາພີ່ນ້ອງເຮົາໄປເດີນທາງເນາະ, ເດີນທາງຈາກແຕ່ບ້ານສົມພອນ ເມືອງຮຸນ ແຂວງອຸດົມໄຊ, ຈຸດໝາຍປາຍທາງກໍຄືເມືອງຜາອຸດົມ ແຂວງບໍ່ແກ້ວເນາະ. ຈັ່ງຊັ້ນກະເຮົາກະຕິດຕາມໄປພ້ອມກັນເນາະ ວ່າວິຖີຊີວິດຂອງເພິ່ນເປັນແນວໃດນັ້ນ, ກະເຮົາໄປຕິດຕາມໄປພ້ອມກັນວ່າເປັນແນວໃດ ຮູບການຂອງມັນເນາະ ວ່າເມື່ອກ່ອນ ແລະ ກໍປັດຈຸບັນຕ່າງກັນ ແຕກຕ່າງກັນແນວໃດ. ຈັ່ງຊັ້ນກໍໃຫ້ກຳລັງໃຈກັນຈົນສຸດທ້າຍເນາະ ພີ່ນ້ອງ. ໄປພີ່ນ້ອງ.ນີ້ພີ່ນ້ອງ ອັນນີ້ກະຊິເປັນບ້ານດອນຄຳເນາະ, ເຊິ່ງວ່າແຕ່ກີ້ນ້າບ່າວອຸດົມໄຊກະຮຽນ ອາໄສຢູ່ນີ້ເນາະ ຮຽນຢູ່ນີ້ເນາະພີ່ນ້ອງ. ໂອ້ ເມື່ອກ່ອນນີ້ພີ່ນ້ອງ ກວ່າຈະໄດ້ຮຽນຢູ່ນີ້ເນາະ ແຕ່ນ້າບ່າວອຸດົມໄຊຢູ່ດອຍ ຢູ່ດອຍພຸ້ນ ຢູ່ເທິງເນີນພູພີ່ນ້ອງ, ກະລົງມານີ້ແຫຼະ ລົງມາຮຽນຢູ່ນີ້ ແລ້ວກະຕອນແລງໄດ້ກັບໄປຮອດເຮືອນ ຮອດເຮືອນປະມານ 6-7 ໂມງຕອນຄ່ຳພີ່ນ້ອງເນາະ. ຕອນເຊົ້າກະປະມານ 5 ໂມງອອກຈາກເຮືອນ 4 ໂມງ 5 ໂມງອອກຈາກເຮືອນ ມາຮຽນຢູ່ພີ້ເພື່ອເອົາຄວາມຮູ້ເນາະພີ່ນ້ອງ. ອັນນີ້ ໂອ້ ຜ່ານອຸປະສັກຫຍຸ້ງຍາກຫຼາຍປະດານຫຼາຍປະການພີ່ນ້ອງ ຈົນມາຮອດຈຸດນີ້ພີ່ນ້ອງເນາະ. ພີ່ນ້ອງ ອັນນີ້ກໍຊິພາພີ່ນ້ອງເຮົາໄປຕິດຕາມຊົມໄປນຳກັນເນາະພີ່ນ້ອງເນາະ. ອັນນີ້ຈະເປັນໂຮງຮຽນແຫ່ງໃໝ່ພີ່ນ້ອງເນາະ, ເມື່ອກ່ອນຈະບໍ່ເປັນໂຮງຮຽນແບບນີ້ເນາະ, ເມື່ອກ່ອນຈະເປັນໂຮງຮຽນໃໝ່ເນາະ ແຕ່ວ່າຢູ່ທາງຂອງບ້ານພຸ້ນເນາະ. ດຽວນີ້ກໍຫາຍ້າຍມາໃໝ່ເນາະພີ່ນ້ອງເນາະ. ນ້ອງ ອັນນີ້ກໍຊິເປັນບ້ານລາຄາເນາະ ຂຶ້ນກັບເມືອງຜາອຸດົມ ແຂວງບໍ່ແກ້ວເນາະ, ແຕ່ວ່າແຂວງບໍ່ແກ້ວຈະມາຕິດກັບຊາຍແດນຊຽງລາຍເນາະ ຊຽງລາຍ ຊຽງຂອງເນາະ. ພີ່ນ້ອງ ກະຈາກພຸ້ນມາຮອດພີ້ກໍໃຊ້ເວລາ 3 ຊົ່ວໂມງພີ່ນ້ອງ ກວ່າຈະມາຮອດພີ້ເນາະ. ຂຶ້ນພູລົງຫ້ວຍເນາະ, ບ້ານນີ້ກໍຈະຈັດສັນຕາມເນີນພູເນາະ ຕາມເນີນພູແບບນີ້ແຫຼະເນາະ, ແຕ່ວ່າບໍ່ແມ່ນວ່າ ຢູ່ດອຍແລ້ວຊິບໍ່ມີນ້ຳ ມີນ້ຳພີ່ນ້ອງເອີຍ ນ້ຳໃຫຍ່ພີ່ນ້ອງເອີຍ ນ້ຳຍາວ ຊື່ນ້ຳຍາວເນາະ ໄປປ່ອງໃສ່ນ້ຳຂອງພີ່ນ້ອງເນາະ ທາງໄກຢູ່ປາກທ່າພຸ້ນແຫຼະເນາະ ປາກທ່າເນາະ. ອັນນີ້ກະຊິເປັນ ເມື່ອກ່ອນກະຈະຢູ່ດອຍ ຢູ່ບົນດອຍຍອດພູເຂົາທາງພຸ້ນພີ່ນ້ອງເນາະ ເພິ່ນກະຊິຍ້າຍລົງມາຢູ່ນີ້ ເພື່ອສະດວກໃນການໃຊ້ນ້ຳໃຊ້ຖະໜົນເນາະ ເພາະວ່າຖະໜົນໄປບົນດອຍມັນບໍ່ໄປໄດ້ເນາະ ເພິ່ນກະເຮັດໄປແຕ່ຕາມທົ່ງພຽງ ສາຍໄຟກໍມານີ້ປົກກະຕິແລ້ວເນາະ ເພິ່ນກະດຶງມາເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າຂາດຢ່າງໜຶ່ງ ເພາະວ່າໃຊ້ງານນັ້ນຂາດໆເຂີນໆເນາະ ກະອັນນີ້ກະແລ້ວແຕ່ປັດໄຈຂອງໄຟຟ້າ ເພາະວ່າມັນຂຶ້ນພູລົງຫ້ວຍເນາະ ກະບາງເທື່ອກະຊິແມ່ນມີຟ້າລົມຝົນຕົກເນາະ ເຮັດໃຫ້ກະແທກກະທົບເນາະ ກະເລີຍວ່າຂາດໆເຂີນໆນັ້ນແຫຼະເນາະພີ່ນ້ອງເນາະ ໄປພີ່ນ້ອງ. ນີ້ລະພີ່ນ້ອງ ອັນນີ້ກະຊິເປັນການເອີ້ນກັນມາທັງສອງຝ່າຍສອງເບື້ອງ ເພື່ອໃຫ້ເວົ້າວ່າກັນເລື່ອງການຈະໃສ່ສິນສອດ ຫຼືວ່າຮີດຄອງປະເພນີ ກ່ອນຈະແຕ່ງດອງມື້ອື່ນພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ກະຊິເປັນການເປີດເພງ ຄືວ່າອຸ່ນເນາະ ຄືຄວາມໝາຍຄືວ່າອຸ່ນເນາະ. ອັນນີ້ກໍຊິເປັນຕູ້ແຕ່ກີ້ເນາະ ກໍຊິເປັນສະໄຕແຕ່ກີ້ເມື່ອກ່ອນເນາະ ກໍຊິເປັນປະມານນີ້ເນາະພີ່ນ້ອງເນາະ. ນີ້ເຫັນບໍ່ ເພາະວ່າຜູ້ສາວກໍຊິພາກັນກິນເຫຼົ້າກິນເບຍແບບນີ້ເນາະ ນັ່ງແບບນີ້ເນາະ. ນີ້ ອັນນີ້ກໍຊິເປັນນ້ອງສາວ ເພິ່ນກໍມາແຕ່ວຽງພຸ້ນເດເນາະ. ອັນນີ້ຊິເປັນບ້ານບວກເນາະ ລາຄາບວກເນາະ. ອັນນີ້ມັນຕິດຕະກີ້ເດ້ ເປີດໃຫ້ເບິ່ງເດີ. ຍັງເປັນທຳມະຊາດ ທຳມະຊາດ. ຫາເບິ່ງໄດ້ຍາກເດ້ນີ້. ຫາເບິ່ງໄດ້ຍາກ ຫາເບິ່ງໄດ້ຍາກ. ກູລີ ກູລູ ກູລູ ປີລໍລໍ. ສຸມາເດີ ຖ່າຍຄລິບໜ້ອຍໜຶ່ງເດີ. ອັນນີ້ຈະເປັນຜູ້ບ່າວຜູ້ສາວ ພາກັນກິນເຫຼົ້າໄຫ້ເນາະ. ອັນນີ້ຊິເປັນງານອຸ່ນດອງເນາະ ງານອຸ່ນດອງຢູ່ເຂດອັນນາແມ່ນ ເຂດບົນດອຍເນາະ ກະຊິປະມານນີ້ເນາະ. ຊິແຕກຕ່າງກັນໜ້ອຍໜຶ່ງເນາະ. ທ່ານຄຳສອນ ບຸນລາສີ. ນີ້ລະພີ່ນ້ອງ ອັນນີ້ກໍຊິເປັນຜູ້ບ່າວສາວໜຸ່ມເນາະ ພີ່ນ້ອງເນາະ ກະຊິພາກັນເຕັ້ນເນາະ ເຕັ້ນຟ້ອນລຳວົງຊັ້ນນະເນາະ ງ່າຍໆເນາະ ເພື່ອອຸ່ນດອງໃນມື້ອື່ນເນາະ. ມື້ອື່ນຕື່ນເຊົ້າກໍຊິເປັນຈັດແຈງໂຕະຕັ່ງ ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າເປົ່າໄຟເນາະ. ອັນນີ້ກໍຊິເປັນການເຕັ້ນລຳເນາະ. ອັນນີ້ກໍມ່ວນຊື່ນຂອງນ້ອງໆເຂົາເນາະ ໝູ່ຂອງເພື່ອນ ວ່າງ່າຍໆເນາະ ເພື່ອນສະໜິດຂອງຫຼານສາວທີ່ຈະກິນດອງໃນມື້ອື່ນນີ້ເນາະ ພີ່ນ້ອງເນາະ. ເພິ່ນກໍຊິໄດ້ມ່ວນໄດ້ຊື່ນພ້ອມກັນນີ້ແຫຼະ ແນ່ສຳລັບພີ່ນ້ອງເອີຍ. ເພງງ່ວງ ໂອ້ ຕັນ ຕັນ ຕັນຈາກອັນນີ້. ແຕ່ວ່າເອົາຕົວງົວເນາະ ເພື່ອເປັນການລ້ຽງແຂກລ້ຽງຄົນຊະເນາະ ງ່າຍໆເນາະ. ອັນນີ້ກໍຕື່ນແຕ່ຕີ 4 ຕີ 5 ເນາະ ເພື່ອໃຫ້ທັນແຂກທັນຄົນເນາະພີ່ນ້ອງ. ຍົກ ເອົາຈຸບ ຈະລົງມາຕາມມືອີກ ນີ້ພີ່ນ້ອງ ອັນນີ້ກໍຈະເປັນແຄນ ມີລູກແຝດສອງຄົນ ຈະເປັນຜູ້ຍິງທັງສອງເນາະ. ນີ້ ເອີຍ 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 ນີ້ ອັນນີ້ເປັນຫຼານ ຫຼານສາວເນາະ ມີລູກແຝດສອງຄົນ ທາງຫຼັງຜູ້ໜຶ່ງ. ນີ້ລູກແຝດ ແຝດ ແຝດ ມີແຝດໜຶ່ງເນາະ. ກະວ່າເປັນລະເດກະ ນ້ອງນີ້ເດ້ ເອີຍ ເກືອບ ເອີຍ ເກືອບບໍ່ ມາຄາເດ້ ຕຸກມາຄາເດ້ ຕຸກມາຄາເດ້ ຕຸກມາຄາລະ ຕຸກຍຸງກາລະ ດຽວອອກຕຸກກ່ອນກະ. ເອ ໂທລະສັບ ໂອ້ ຫຼາຍນ້ອງມື. ເອົາ ຜູ້ໜຶ່ງດູ. ໂອ້ ກະແຕກ. ພີ່ນ້ອງ ຫຼັງຈາກນີ້ກໍໄດ້ສູ່ຂວັນແລ້ວ ກໍຊິໄດ້ກິນເຫຼົ້າເນາະ ກິນເຫຼົ້າໄຫ້ພີ່ນ້ອງເດ້ ພາກັນກິນເຫຼົ້າໄຫ້. ອັນນີ້ກໍເຮັດທຳມະດາ ທຳມະດານັ້ນແຫຼະພີ່ນ້ອງເນາະ ວ່າແບບເຮັດໜ້ອຍ ເພື່ອເປັນສິລິມົງຄຸນໃຫ້ແກ່ຄອບຄົວເນາະ ເຮັດໜ້ອຍ ພີ່ນ້ອງ. ອັນນັ້ນ ອັນນີ້ກໍຊິເປັນນ້ອງຊາຍຂອງພໍ່ເນາະ ຂອງນັດບ່າວອຸດົມໄຊພີ່ນ້ອງນີ້. ເອົາລະພີ່ນ້ອງ ຫຼັງຈາກທີ່ສູ່ຂວັນແລ້ວແລ້ວເນາະ ແຂກຄົນເຂົາກໍລົງໄປກິນເຂົ້າກິນນ້ຳຢູ່ກອງຢູ່ເດີ່ນເນາະ. ອັນນີ້ກໍຊິເປັນພໍ່ເຮືອນເນາະພີ່ນ້ອງເນາະ ເວົ້າງ່າຍໆ ກໍຊິໄດ້ປ່ອຍເຂົ້າປ້ອນເຂົ້າລົງດົງກະດົງເນາະ ເອີ້ນວ່າພາເຂົ້າກະດົງພີ່ນ້ອງເອີຍ ເພື່ອເປັນສິລິມົງຄຸນໃຫ້ແກ່ຜູ້ສ້າງຄອບຄົວໃໝ່ເນາະ ຜູ້ສົມລົດຊະເນາະ ງ່າຍໆເນາະ. ກະເອົາໄກ່ຕົ້ມເນາະ ໄກ່ໂຕດຽວເນາະ ຕົ້ມ ແລ້ວກະກ່ອນຊິປ້ອນເນາະ ກໍຊິເອົາຫົວ ເອົາຫາງ ເອົາຕັບ ເອົາໄຕ ເອົາຂາເນາະ ແລ້ວກະຈັບປ່ອຍເນາະພີ່ນ້ອງເນາະ. ເຂົາເອີ້ນວ່າເຮັດໃຫ້ຜີເຮືອນໄດ້ກິນໄດ້ຢູ່ນຳກັນພີ່ນ້ອງເນາະ ກໍເຮັດແນວນັ້ນງ່າຍໆເນາະ ເພື່ອເປັນໃຫ້ຢູ່ດີມີແຮງຊີ້ນະເນາະ ທາງຄອບທາງຄົວເນາະ ກໍໃຫ້ສອງຄົນທີ່ເຂົາໄດ້ແຕ່ງງານກໍໃຫ້ຮັກກັນໝັ້ນແກ່ນເນາະ ໃຫ້ຈົນເຖົ້າຈົນແກ່ ຈົນຍືດຈົນຍາວ. ອັນນີ້ກໍຈະເປັນການສືບທອດແຕ່ດຶກດຳບັນມາເນາະ ສຸດຊົ່ວພໍ່ຕໍ່ຊົ່ວລູກເນາະ. ອັນນີ້ກໍຈະເປັນຮີດຄອງປະເພນີຂອງຊົນເຜົ່າກຶມມຸພີ່ນ້ອງເນາະ. ຫຼັງຈາກແລ້ວແລ້ວພີ່ນ້ອງເນາະ ກະຊິໄດ້ລົງມາພີ່ນ້ອງ ກິນເຂົ້າກິນນ້ຳຈຳປາເນາະ ພໍແຂກພໍຄົນພີ່ນ້ອງເນາະ ບ້ານໃຕ້ບ້ານເໜືອ ບ້ານໃກ້ເຮືອນຄຽງ ກໍຊິມາຮ່ວມພາເຂົ້ານຳກັນນີ້ແຫຼະພີ່ນ້ອງເນາະ ພ້ອມຈະເບີກບານມ່ວນຊື່ນນຳກັນພີ່ນ້ອງເນາະ. ນີ້ ອັນນີ້ກໍຊິເປັນພາເຂົ້າລະຫວ່າງສອງຝ່າຍສອງເບື້ອງເນາະ ສອງຝ່າຍ ຝ່າຍຍິງ ແລະ ຝ່າຍຊາຍເນາະ ເຮັດນ້ອຍ ເຮັດນ້ອຍພີ່ນ້ອງ ພໍເປັນສິລິມົງຄຸນໃຫ້ແກ່ທາງຄອບຄົວໃໝ່ພີ່ນ້ອງເອີຍ. ກໍຊິບໍ່ມີຫຍັງເນາະ. ຫຼັງຈາກນີ້ພີ່ນ້ອງກໍຊິໄດ້ໃຫ້ເຈົ້າພາບທັງສອງກໍຈະໄດ້ເປີດສາກ ຫອບສົມລົບພີ່ນ້ອງເນາະ ເພື່ອໃຫ້ແຂກຄົນຮູ້ ແລະກະຮັບຊາບວ່າສອງຄົນນີ້ຊິໄດ້ສະຫຼະໂສດກັນແລ້ວເນາະ ກໍຊິໄດ້ມາຟ້ອນສົມລົດສົມຮັກເນາະ ເພື່ອເປີດໃຫ້ແຂກໃຫ້ຄົນໄດ້ຮູ້ໄດ້ເຫັນພ້ອມໆກັນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຊິເປັນເຈົ້າພາບທັງສອງຝ່າຍສອງເບື້ອງເນາະ ກໍຊິໄດ້ຟ້ອນເປີດສາກເປັນຄັ້ງທີສອງເນາະ ເພື່ອຫຼັງຈາກນັ້ນກໍຊິເປັນແຂກເປັນຄົນ ບ້ານໃຕ້ບ້ານເໜືອ ເຖົ້າແກ່ນາຍໂຮມເນາະ ລຸງປ້າອາວອາ ເຖິງອຳນາດການປົກຄອງກໍຊິໄດ້ໄປຟ້ອນນຳກັນ ເພື່ອມ່ວນຊື່ນ ເບີກບານມ່ວນຊື່ນເນາະພີ່ນ້ອງເນາະ ໃຫ້ຄູ່ສົມລົດເຂົາພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ກໍຊິເປັນເຈົ້າພາບເນາະ ຂໍໂທດເນາະ ເຈົ້າພາບທັງສອງຝ່າຍສອງເບື້ອງພີ່ນ້ອງເອີຍ. ເຈົ້າພາບຝ່າຍຍິງ ແລະ ຝ່າຍຊາຍກໍຈະໄດ້ຟ້ອນລຳວົງນຳກັນ ເພື່ອສາມັກຄີເປີດສາກເນາະ ໃຫ້ແຂກໃຫ້ຄົນເຂົາຮູ້ວ່າ ໂອ້ ອັນນີ້ກໍຊິເປັນເຈົ້າພາບທັງຝ່າຍຊາຍ ແລະ ຝ່າຍຍິງ ແລະ ຈະໄດ້ຟ້ອນລຳວົງສາມັກຄີກັນໄປແບບນີ້ແຫຼະເນາະ ພີ່ນ້ອງ. ຫຼັງຈາກນີ້ກໍຊິຮອບເຖົ້າແກ່ນາຍໂຮມ ຫຼືວ່າອຳນາດການປົກຄອງຕໍ່ໄປເນາະ ຈົນກວ່າຈະສິ້ນສຸດແລ້ວເນາະ ພີ່ນ້ອງເນາະ. ມ່ວນນຳກັນເດີພີ່ນ້ອງເດີ. ເອົາລະພີ່ນ້ອງເນາະ ສຸດທ້າຍນີ້ເນາະ ບ່າວອຸດົມໄຊກະຊິລາທ່ານຜູ້ຊົມໄປກ່ອນເນາະ. ຫາກຖືກອົກຖືກໃຈກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງນັດບ່າວອຸດົມໄຊເນາະ. ສຳລັບຄລິບນີ້ ນັດບ່າວອຸດົມໄຊກໍໄດ້ຈົບພຽງສ່ຳນີ້ເນາະ. ຂໍໃຫ້ທ່ານຜູ້ຊົມທຸກທ່ານຕິດຕາມ ຂໍໃຫ້ມີແຕ່ຄວາມສຸກໂຊກດີ. ສຸດທ້າຍນີ້ກໍຂໍສະບາຍດີຄັບ.